ແຂວງຫົວພັນ, ຢູ່ທົ່ງໄຫຫີນຊຽງຂວາງ ແລະ ແຫ່ງອື່ນໃນທົ່ວປະເທດ. ແລະ ຕໍ່ດ້ວຍຊ້ອນຕະຫຼົກສື່ສານ ເຄື່ອນໄຫວເຮັດໜ້າທີ່ສູ້ຮົບໜີສັດຕູ ໃນຍາມສັນຕິພາບ ແລະ ແອບຮັບຮຽນການຝຶກການທະຫານ ເຮັດໜ້າທີ່ຜູ້ພິພາກສາບ້ານ ກຸ່ມບ້ານ.